ຂ່າວດີສຳລັບໂບຣກເກີ IUX ສາມາດຝາກຖອນເປັນສະກຸນເງິນຄຣິບໂຕໄດ້ແລ້ວເດີໝູ່ເພື່ອນ. ລັອກອິນເຂົ້າມາເລີຍ ມາທີ່ ID ແລ້ວກະກົດຄຳວ່າ Deposit. ຫຼັງຈາກນັ້ນມັນຈະອອກໜ້າຈັ່ງຊີ້ ໃຫ້ໝູ່ເພື່ອນເລືອກຄຳວ່າຄຣິບໂຕ ແລ້ວກົດຄຳວ່າ Next. ມັນຈະມີສາມສະກຸນ ແຕ່ວ່າໂຕນີ້ແນະນຳໃຫ້ເອົາໂຕ USDT TRX ໂຕນີ້ມັນຈະເປັນເຄືອຂ່າຍຂອງ Tron TRC20 ໂຕນີ້ນະ. ຝາກຂັ້ນຕ່ຳລະແມ່ນ 10 USDT ເດີ. ຖ້າໝູ່ເພື່ອນມີມືຖືສອງໜ່ວຍ ໃຫ້ໝູ່ເພື່ອນສະແກນກໍໄດ້ ແຕ່ວ່າຂ້າພະເຈົ້າຈະກົດ Copy ເອົາ. ໂຕນີ້ຂ້າພະເຈົ້າຈະໂອນຈາກໂບຣກເກີຂອງ Binance ໃຫ້ໝູ່ເພື່ອນເຂົ້າໄປທີ່ Binance ແລ້ວກະກົດ Login ເຂົ້າເລີຍ. ຫຼັງຈາກມາໜ້ານີ້ແລ້ວ ໃຫ້ໝູ່ເພື່ອນກົດຢູ່ລຸ່ມສຸດ Access ແລ້ວກະກົດໄປທີ່ຄຳວ່າ Funding ແລ້ວກະກົດໄປທີ່ USDT ເປັນຫຼຽນ USDT ທີ່ເຮົາຈະຝາກເຂົ້າ. ກົດຄຳວ່າ Send ກົດໂຕເຄື່ອງກາງ Withdraw Crypto. ໜ້ານີ້ສຳຄັນ ໃຫ້ໝູ່ເພື່ອນເອົາທີ່ຢູ່ທີ່ເຮົາ copy ເມື່ອກີ້ມາວາງໃສ່ຢູ່ບ່ອນນີ້ ແລ້ວກະໂຕນີ້ Select Network ໂຕນີ້ສຳຄັນ ໃຫ້ໝູ່ເພື່ອນເອົາທີ່ TRX Tron ນີ້ເນາະ TRX20 TRC20 ຂໍອະໄພ. ມັນຈະມີຄ່າທຳນຽມປະມານນີ້ເລີຍ ຄ່າທຳນຽມມັນນະ ກະຖືວ່າຄ່ອນຂ້າງຈະແພງ. ໃຫ້ໝູ່ເພື່ອນເລືອກຖືກ ຖ້າໄປເລືອກໂຕ Solana ນີ້ ມັນຈະບໍ່ເຂົ້າເດ້. ເລືອກຈຳນວນທີ່ຈະຝາກ. ມືໃໝ່ແນະນຳໃຫ້ຝາກຂັ້ນຕ່ຳ 10 ຫຼຽນກ່ອນເດີ ເພື່ອເຮັດຮູ້ວິທີການ. ມັນຈະບອກຖ້າເຮົາຝາກເທົ່າໃດ ຈະໄດ້ຮັບຢູ່ເທົ່ານັ້ນ ມັນຈະຕັດຄ່າທຳນຽມໄປເລີຍ ປະມານນີ້. ຕໍ່ໄປໃຫ້ກົດຄຳວ່າ Withdraw ໄດ້ເລີຍ. ໜ້ານີ້ຈະເປັນໜ້າ Confirm ໃຫ້ໝູ່ເພື່ອນກວດເບິ່ງຂໍ້ມູນ ແລ້ວກະໃຫ້ກົດຄຳວ່າ Confirm ໄດ້ເລີຍ. ໂຕນີ້ຈະເປັນລະຫັດຄວາມປອດໄພ ຖ້າຜູ້ໃດໃສ່ມັນກໍຈະຖາມ ຖ້າເຮົາບໍ່ໃສ່ມັນກໍຈະບໍ່ຖາມ. ຖ້າຫາກວ່າເຮົາໃສ່ຖືກ ມັນຈະວາງ ແລ້ວມັນຈະໄປໂອໂຕ້ເລີຍ ເຫັນບໍ່? ປະມານນີ້. ໜ້ານີ້ໝູ່ເພື່ອນຈະກົດຍ້ອນກັບກໍໄດ້ ແຕ່ແນະນຳໃຫ້ໝູ່ເພື່ອນໄປເບິ່ງ View History ຈະໄດ້ເບິ່ງສະຖານະໃນການທຳທຸລະກຳຂອງເຮົາຫັ້ນນະ. ຫຼັງຈາກນັ້ນເງິນມັນກໍຈະເຂົ້າເອງ. ສ່ວນຕົວແມ່ນບໍ່ເກີນ 10 ນາທີ ປະມານ 5 ຫາເຄິ່ງຊົ່ວໂມງແຫຼະ ມັນເຂົ້ານະ. ສ່ວນຕົວນີ້ບໍ່ເກີນ 5 ນາທີ ເງິນເຂົ້າເລີຍ ເຂົ້າໄວ.